ບາຍດີ ມື້ນີ້ກໍເປັນແຊນແນວຂອງເຮົາແລ້ວ. ມື້ນີ້ກໍຈະມາຣີວິວເປັນ ນີ້ ມາມ່າເຜັດເນາະ ເປັນ ຊັມຍັງຮອດຊິກເກັນ ຣາເມງ ຄາໂບນາຣາ ເຟລເວີເນາະ. ນີ້ ມັນໜ້າຈະເໝາະກັບການຣີວິວໃນວາເລັນທາຍ ແຕ່ວ່າມັນຫາກະອອກ ເຮົາກໍເລີຍຫາກະໄດ້ຊື້ມາເນາະ ແລ້ວກໍຈະມາລອງຣີວິວເບິ່ງວ່າມັນຈະເປັນລົດຊາດແບບໃດ ແລະ ມັນຈະໂອເຄບໍ່ ຫຼືວ່າມັນຈະເຜັດເກີນ ຫວານເກີນ ເປັນຈັ່ງໃດກໍຕ້ອງຖ້າເບິ່ງເນາະ. ນີ້ ເຮົາມາເບິ່ງທາງຕົວແພັກເກດມັນກ່ອນ ແພັກເກດມັນຈະແບບຫວານເວີ ສຽງກໍແປກໆ ສະບາຍ. ນີ້ເປັນແບບຫົວໃຈ ຫົວໃຈ ຫົວໃຈແບບ ໂອເຄເນາະ ແລ້ວມັນຈະເປັນແບບແພັກເກດແບບຫົວໃຈ ນີ້ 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 ແລ້ວກໍເປັນສີບົວເນາະ ໂຄດປຸ້ງປິ້ງເລີຍ. ນີ້ ທາງດ້ານຫຼັງຂອງມັນກໍຈະເປັນປະມານນີ້. ດຽວເຮົາມາເບິ່ງທາງໃນກ່ອນເລີຍ. ນີ້ເນາະ ມັນຈະເປັນໝີ່ເສັ້ນໃຫຍ່ ເສັ້ນຂະໜາດໃຫຍ່ສ່ຳເກົ່າເລີຍ ແລ້ວກໍຈະມີຊອດເປັນຜົງໆ ໜ້າຈະເປັນຜົງຄາໂບນາຣາ. ສ່ວນທີສອງກໍຈະເປັນ ແກະອອກແປັບໜຶ່ງ. ໂອເຄ ແລ້ວມັນກໍຈະເປັນຊອດແບບ ເປັນຊອດໝາກເຜັດຄືເກົ່າເນາະ ຄືກັບລົດປົກກະຕິທົ່ວໄປ. ດຽວເຮົາໄປຕົ້ມເສັ້ນກັນເລີຍ. ເຮົາໄດ້ລວກເສັ້ນມາແລ້ວໃນຕອນນີ້. ນີ້ເສັ້ນ ແຕ່ວ່າເຮົາເອົາມາບໍ່ເບິດເນາະ ມັນຍັງຢູ່. ເຮົາເອົາບໍ່ເບິດຍ້ອນວ່າເຮົາກິນບໍ່ເບິດແທ້ໆເນາະ ຍາມເຊົ້າເລີຍ. ຖ້າເຮົາກິນດຽວເຮົາຈະເຈັບທ້ອງໄດ້ ເພາະມັນເປັນໝີ່ເຜັດ. ດຽວມາແກະຊອງທີໜຶ່ງກັນເລີຍເນາະ. ຊຶບ ອໍ ເປັນຜົງຊີສຄາໂບນາຣາຫັ້ນແຫຼະ. ປະມານນີ້ ດຽວໃຫ້ເບິ່ງ. ນີ້ ປະມານນີ້ເລີຍຈ້າ. ແລ້ວເຮົາຈະມາຄຸກໃຫ້ມັນເຂົ້າກັບເສັ້ນໝີ່ກ່ອນເນາະ. ສູດຂອງເຮົາອາດຈະບໍ່ຄືຄົນອື່ນ. ຄຸກໃຫ້ມັນເຂົ້າກັບເສັ້ນໝີ່. ໃສ່ເບິດເລີຍ ເບິດເລີຍ. ໂຄດໜຽວໜຶບໆ ໜຶບໆ. ໂອເຄ ເຮົາກໍໃສ່ຊອດໄປນຳ ນັ້ນໆໆ ແລ້ວກະເຄິ່ງ ຕອນນີ້ໃສ່ໄປກໍມັນເກືອບເບິດແລ້ວຊອດ ເຄິ່ງໜຶ່ງ. ແລ້ວເຮົາມາຄຸກໃຫ້ເຂົ້າກັນກ່ອນ ເພາະວ່າເຮົາໃສ່ເສັ້ນໝີ່ບໍ່ເບິດ ກິນເຄິ່ງໜຶ່ງ. ດຽວຈະລອງ ເຮົາຊິມລົດຊາດມັນຊື່ໆ. ນີ້ມັນກໍເປັນໜ້າຕາປະມານນີ້. ດຽວມາຊິມກັນເລີຍ. ເຜັດຢູ່ ແຕ່ມັນກໍມີຄວາມຫວານ ມັນກໍມີຄວາມເຜັດ ຢູ່ນຳກັນນະ. ຫວານເລີຍແຫຼະ ຫວານເລີຍ ແລ້ວມັນກໍມີຄວາມເຜັດຢູ່ນຳຄວາມຫວານ. ແຂວ ກິນເລີຍ ແບບບໍ່ສົນໃຈໃຜເລີຍໃນຈຸດນີ້. ກິນເປື້ອນເສື້ອອີກ. ໂອ້ໂຫ ໃຜມັກກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ແລະ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆຈາກເຮົາໄດ້ ແລ້ວກໍກົດກະດິ່ງນຳເດີ. ໄປແລ້ວ.